ມີຂໍ້ເສຍ ເບິ່ງນະ ຈັກໄປຕົກຢູ່ໃສໂມງ ເສຍດາຍໂມງບັກແພງໆ. ເພິ່ນໃຫ້រៀງຕະຫຼອດ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ. ມື້ນີ້ພາພໍ່ແມ່ພີ່ນ້ອງຫາຢູ່ຫາກິນຄືເກົ່າ. ຕອນນີ້ທີມງານເຮົາກຳລັງແຍກຍ້າຍຫາຢູ່ຫາກິນຄືເກົ່າພີ່ນ້ອງເອີຍ. ຫາກິນນີ້ບໍ່ແນ່ນອນ ບໍ່ແມ່ນວ່າເຮົາມັດໄວ້ ບາງມື້ກໍໄດ້ກິນສັດໃຫຍ່ ບາງມື້ກໍໄດ້ຈ້ຳແຈ່ວ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງຜູ້ຕິດຕາມ ແລະ ຮັບຊົມແຕ່ຕົ້ນຈົນຈົບ ແລະ ກໍເປັນກຳລັງໃຈໃຫ້ທຸກຄລິບ. ຂໍໃຫ້ສຸຂະພາບເຂັ້ມແຂງ. ຈັ່ງໃດກໍໄປລຸ້ນນຳກັນ ຊິໝານສັດໃຫຍ່ ຫຼືວ່າສັດນ້ອຍ ທີມງານເຮົາລອບນີ້ພີ່ນ້ອງເອີຍ. ເມື່ອກີ້ນີ້ຝົນຜ່ອຍເດ້ ຝົນຫາກະເຊົາຕົກ. ທີມງານພາກັນລັດຍິງໝູປ່າພີ່ນ້ອງເອີຍ ຕອນເຊົ້າ ຫຼັງຈາກຝົນເຊົາຕົກ ພໍດີອ້າຍຮຽງເພິ່ນເຫັນຮອຍໝູປ່າ ແລ້ວກໍເຫັນຮອຍລູກປະມານສາມສີ່ໂຕ ຍັງນ້ອຍພີ່ນ້ອງເອີຍ. ດຽວເຮົາຊິເລາະຕໍ່ທາງນີ້ແຫຼະພີ່ນ້ອງເອີຍ ເສັ້ນທາງມັນຍາກແດ່ ແລະເຮົາຊິລົງໄປຕາມໜ້າຜາ ສ່ວນເຮົານອນກໍພຸ້ນລະ ປະມານກິໂລປາຍ. ຫາກິນນີ້ຕ້ອງໄປທາງໃໝ່ຕະຫຼອດ ແລ້ວກໍວາງແຜນຕະຫຼອດພີ່ນ້ອງເອີຍ ບໍ່ແມ່ນວ່າເຮົາຊິໄປຫາກິນທາງເກົ່າ. ທີມງານເຮົາກໍໄປທາງໃໝ່ແລ້ວ ເສຍດາຍມື້ເຊົ້າອ້າຍຮຽງເພິ່ນພໍ້ຮອຍໝູປ່າຍັງໃໝ່. ຊິອອກໄປທາງນີ້ແຫຼະພີ່ນ້ອງ ພຸ້ນ ຂຶ້ນໄປທາງພຸ້ນເລີຍ. ລົງມາທາງນີ້ເສັ້ນທາງມັນຍາກແດ່ ເວລາພໍ້ສັດບໍ່ຢາກເຫັນປານໃດ ໄມ້ຟາງໄມ້ເຫ່ຍ. ຢາກຫຼັບໂລດພີ່ນ້ອງເອີຍ ເມື່ອຍ. ເສັ້ນທາງນະຮົກຂະໜາດແຖວເຮົາໄປ ພໍດີເລາະໄປປະມານເຄິ່ງທາງ ດອກແກັບນະເຫ່ຍພີ່ນ້ອງເອີຍ. ຖ້າເວລາພໍ້ສັດນີ້ ເຮົາສາມາດຍິງໄດ້ລູກໜຶ່ງ ເຫຼືອນັ້ນນະຍິງບໍ່ໄດ້ ເພາະວ່າມັນເຮຍດອກແກັບແລ້ວ. ໂອ້ ຂຶ້ນມາແຕ່ພຸ້ນພີ່ນ້ອງເອີຍ ເຮົາວ່າຊິລົງໄປພຸ້ນ ພໍດີບັງເອີນຈັກໄປຕົກຢູ່ໃສ. ອ່າງເຂື່ອນເຊລະນອງ. ທາງໜ້າກັງຫັນລົມ ລົງໄປແຂວງສະຫວັນນະເຂດ ເມືອງພີນ. ທາງນີ້ຊາຍແດນລາວຫວຽດນາມ. ບ້ານເຮົາພີ່ນ້ອງ ເທິງໆບ້ານເຮົາ. ເລາະມາເມື່ອຍໆພີ່ນ້ອງເອີຍ ພໍດີບັງເອີນ ເວົ້າງ່າຍ ຕົກລູກປືນນະ ເຮົາສາມາດຍິງໄດ້ແຕ່ລູກດຽວນັ້ນແຫຼະ. ຈັກໄປຕົກຢູ່ໃສ ຈັກລາບໂລດພີ່ນ້ອງແບບນີ້. ໂອ້ ໄປບໍ່ໄດ້ເລີຍ ຮົກຂະໜາດ ບໍ່ເຄີຍມາທາງນີ້ຈັກເທື່ອເລີຍ. ດຽວຊິຫາທາງຂຶ້ນ ວ່າຊິໄປຕໍ່ໄປບໍ່ໄດ້ແລ້ວ ເພາະວ່າບໍ່ມີລູກປືນ ລູກປືນນະໝົດແລ້ວ ຍັງອີກລູກໜຶ່ງ. ພໍສັດເຮົາກໍສາມາດຍິງໄດ້ແຕ່ລູກດຽວນັ້ນແຫຼະ. ຈັກຊິຂຶ້ນໄດ້ຫຼືບໍ່ນີ້ ຂຶ້ນທາງນີ້ແຫຼະ. ອອກແລ້ວ ຕຸກອອກ. ນີ້ ລຽບຮ້ອຍພີ່ນ້ອງເອີຍ. ມັນກໍຮອກແລ້ວ. ເສຍດາຍພີ່ນ້ອງເອີຍ ລູກປືນໝົດກ່ອນ ຍັງອີກລູກໜຶ່ງ. ສອງມື້ ຖ້າວ່າເຮົາຕັ້ງໃຈຍິງກະຮອກ ຄ່ອຍໄດ້ປະມານສອງໂຕ ຫຼືວ່າໂຕໜຶ່ງ. ອາໄສສັດໃຫຍ່ນີ້ບໍ່ໄດ້ພີ່ນ້ອງເອີຍ ເສຍດາຍ. ດອກແກັບຈັກໄປຕົກຢູ່ໃສ ຄັນບໍ່ເລາະຕໍ່ອີກ ມີລຸ້ນຢູ່ໃດກະຮອກ. ພໍດີໄດ້ແຕ້ມນຳໝູ່ທຸກຄົນເດີ ພໍດີໄດ້ແຕ້ມນຳໝູ່ນຳຄູ່ ໝານແລ້ວ ມັນກະຮອກໂຕບັກໃຫຍ່ ກະຮອກກິນໝາກເດື່ອ. ເສຍດາຍ ດອກແກັບຈັກໄປຕົກຢູ່ໃສ ເພາະວ່າເຮົາລົງໄປເສັ້ນທາງມັນຍາກ ແລ້ວກໍບຸກປ່າບຸກດົງ ພໍດີບັງເອີນຈັກໄປຕົກຢູ່ໃສທຸກຄົນ ມີແຕ່ເລາະກັບ ເພາະວ່າບໍ່ມີແລ້ວລູກປືນເຮົາ ຂຶ້ນໄປແລ້ວກະ ຄັນວ່າທີມງານເຮົາມາຊ້າ ເຮົາກໍໜຶ້ງເຂົ້າຖ້າໂລດ ມີແຕ່ເລາະກັບພີ່ນ້ອງເອີຍ. ພໍດີມາຮອດພີ່ນ້ອງເອີຍ ນາຍພານເພິ່ນສອງຄົນມາຮອດກ່ອນ ພໍດີເຂົາເຈົ້າໜຶ້ງເຂົ້າຖ້າ. ບັງເອີນພີ່ນ້ອງ ມື້ນີ້ສອງຢ່າງມີຂໍ້ເສຍ. ເບິ່ງນະ ຈັກໄປຕົກຢູ່ໃສໂມງ ເສຍດາຍໂມງບັກແພງໆ ບໍ່ມີເງິນຊື້ໂມງແລ້ວພີ່ນ້ອງເອີຍ ຈັກໄປຕົກຢູ່ໃສແຫຼະ. ຄັ້ງແລກໃນຊີວິດເລີຍທີ່ວ່າບຸກປ່າບຸກດົງແບບນີ້ ປົກກະຕິເຮົາໄປທຳມະດາ ມື້ນີ້ເກືອບບໍ່ລອດ ຮົກຂະໜາດເລີຍ. ຫາທາງຂຶ້ນຫາທາງໄປນີ້ກໍຍາກແລ້ວ ຄ່ອຍລົງຫຼຸບພຸ້ນ ໄລຍະປະມານກິໂລປາຍ ເພື່ອຈະຂຶ້ນມາພີ້ອີກ ພໍແຮງພີ່ນ້ອງ. ເສຍດາຍໂມງ ຈັກໄປເຫ່ຍຢູ່ໃສ ຫຼືວ່າໄປຕົກຢູ່ໃສ. ໄດ້ຫຍັງຊ່ອງນາຍພານ? ສົມບວມ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ ແບບນີ້ແຫຼະຫາກິນບໍ່ແນ່ນອນພີ່ນ້ອງເອີຍ. ກິນກະຮອກຄືເກົ່າ ມາລອບນີ້ໄດ້ກິນແຕ່ກະຮອກ ດີກວ່າຈ້ຳແຈ່ວນະພໍ່ຄື. ແມ່ນ. ພໍ່ຄືເພິ່ນເຖົ້າແກ່ມັນນະ ເພິ່ນປູກມັນງາມ ປີນີ້ປູກຫຼາຍສວນເນາະ ຫຼາຍສວນແດດໆ ອັນນີ້ ອາກາດຮ້ອນ ຈັກໄປຕາຍເບິດແລ້ວບໍ່ຈັກ. ບໍ່ໄດ້ປູກໄມ້ວິກນຳເຂົາບໍ່? ບໍ່ໄດ້ປູກຢາງພາລາ ປູກແຕ່ມັນ. ປະມານເນາະ ປະມານສັດໃຫຍ່. ເອົ້າ ເພິ່ນໜຶ້ງເຂົ້າຖ້າກ່ອນ ເພິ່ນມາຮອດກ່ອນໜຶ້ງເຂົ້າ. ດຽວຖ້າອີກສອງນາຍພານຊິລົງມາ. ໄປບໍ່ ຈັ່ງໃດໄປຈັບກົບ? ໄປແລ້ວ ໄປເນາະ. ແມ່ນ. ໃຄແນ່ໄດ້ແຕ້ມນຳໝູ່ພີ່ນ້ອງ ໄດ້ກະຮອກ. ເບິ່ງນະ ຫາງໃຫຍ່ຂະໜາດເລີຍ ໃຫຍ່ສຸດເລີຍກະຮອກ. ມື້ອື່ນເຊົ້າຊິເອົາສອງໂຕສາມໂຕກ່ອນ. ສະບາຍດີພໍ່ອອນ. ສະບາຍດີ. ປະຢູ່ໃສອ້າຍຮຽງ? ປະຢູ່ພຸ້ນແຫຼະ. ອ້າຍຮຽງຢູ່ຕົ້ນໝາກໄຮບໍ່? ແມ່ນ. ໄດ້ຍິນເພິ່ນຍິງກະຮອກ ຍິງນົກ ປັກ ສອງລູກຍິງ. ເອີ ເສຍດາຍບໍ່ໄດ້ໝູ່ ບໍ່ໄດ້ພໍ້ເລີຍໝູ່ປ່າ. ບໍ່ເຫັນເລີຍ. ຈັກໄປທາງໃດແລ້ວເນາະ. ແມ່ນ. ພໍດີ ເຂົາບໍ່ເຫັນເລີຍ ເຈົ້າບໍ່? ບໍ່ ບໍ່ ໄດ້ກະຮອກໂຕດຽວແຫຼະຂ້ອຍ. ພໍ່ອອນກໍໄດ້ກະຮອກພີ່ນ້ອງເອີຍ. ເຊີງຊວນປຸງຢາ ກະຮອກ ຮອກມີແຕ່ໂຕໃຫຍ່ໆເລີຍ ໂຕແຈ່ມໆ. ຕອນນີ້ທີມງານເຮົາລົງມາຮອດພ້ອມໜ້າພ້ອມຕາແລ້ວພີ່ນ້ອງເອີຍ. ເປັນຈັ່ງໃດອ້າຍຮຽງ ເຫັນຫຍັງແດ່? ສະບາຍດີ. ກະຮອກບໍ່ໄດ້ເຂົ້າຫຼາຍບໍ່ ຕົ້ນໝາກໄຮ? ກະຮອກໂຕໜຶ່ງມັນເຂົ້າ ແຕ່ວ່າເຂົ້າແລ້ວກໍໄປເລີຍ. ກະຫັ້ນແລ້ວກະມີແຕ່ແຖວລຸ່ມຫັ້ນ ເຫັນທັງເບິດຫ້າໂຕກະຮອກ ແຕ່ວ່າມັນບໍ່ເຂົ້າ ມັນລາຍມັນກິນ ລາຍໝາກນະ ກິນຢູ່ໃສມັນກໍອີ່ມໄປເລີຍ. ຢ້ານກະຮອກຕື່ນ ແຖວນັ້ນນະມີສັນຍານ. ມີຢູ່ສັນຍານ ຫາກບໍ່ໄດ້ຫຼິ້ນນັດເບິດ. ອັນນົກເປົ່າກະບໍ່ເຂົ້າ ມີແຕ່ນົກກະໂດກເຂົ້າ. ຫຼືວ່າມັນຮູ້ແບບວ່າອາກາດປັ່ນປ່ວນບໍ່ ມັນບໍ່ເຂົ້າເລີຍນະ. ແຕ່ລີງນີ້ຫຼາຍ ລີງນີ້. ເອີ ຄິດວ່າຂາແດງນຳ ທຳອິດນະ ຄິດວ່າກະຮອກໝໍ ມັນເຮັດປຸບໆນັ້ນ ກະຮອກຕິດໆນີ້ ຄັນຍິງນະປະມານ 7-8 ແມັດ ບໍ່ຍິງ ແລ່ນໄປ ແລ່ນໄປ ເຫັນລີງຖອຍກັບ ຍິງກະຮອກ ກະຮອກໄປແລ້ວ ໄດ້ແຕ່ກະຮອກໝໍໂຕໜຶ່ງພຸ້ນ ໂຕໃຫຍ່ອີ່ຫຼີ ປະມານ 3 ໂລປາຍ. ຂໍອະນຸຍາດຖ່າຍໃກ້ໆ ພີ່ນ້ອງເອີຍ ສ່ວນຫຼາຍຖ່າຍບໍ່ຢາກໄດ້ປານໃດ. ນີ້ແຫຼະພີ່ນ້ອງເອີຍ ໃຫ້ເຫັນແຕ່ຫາງ ໃຫຍ່ສຸດສ່ຳນີ້ແຫຼະພີ່ນ້ອງເອີຍ. ໂອ້ໂທ້ ເບິ່ງໜ້າເລັບ ມີແຕ່ໂຕໃຫຍ່ເລີຍ. ພີ່ນ້ອງວ່າກະຈັກໂລ? ປະມານ 3 ໂລປາຍ ຕົກຢູ່ 4 ໂລ ໃຫຍ່ຢູ່ເດ້. ນີ້ ໄດ້ກະຮອກໝໍ ໄດ້ກະຮອກນ້ອຍ. ໂອ້ຍ ລືມຫອຍເນາະ. ຈະກິນກະຮອກໂຕໃຫຍ່ ຫຼືວ່າກະຮອກໂຕນ້ອຍ? ໂຕຜູ້ພີ່ນ້ອງເອີຍ ຫາງບັກໃຫຍ່ເລີຍ. ນ້ຳພົດແລ້ວພີ່ນ້ອງ ຕົ້ມນ້ຳຮ້ອນ. ຕົ້ມນ້ຳຮ້ອນມັນຈັ່ງງ່າຍທຸກຄົນເດ້. ພໍດີກະຮອກສອງໂຕນະປີ້ງໄວ້. ນັ່ງເລະຫັ້ນແຫຼະ ນະບໍ່ຄືທັງຕົວ. ເຮີ້ຍ ເລະມາຍາວຈະກຽງ ມັນໂຊະກະ ເຈຍບໍ່ນີ້ກະຮຽງກະຢຸດກະກີຢູ່ເດ້ ໄກນີ້ ປາກິນຫຍ້າ ປາກິນຫຍ້າເຮົາ. ມັນນຳ ໃຫ້ຈູດຕົວບົວຕົ້ມອາກີ ອາກີຕັ້ງຫາກ ອາກີປາພະໄນ ພະໄນຄຳ ເລະພະໄນປາກິນຫຍ້າເຮະກະເຈີງອີກ ອັນກະມວຍຫັ້ນເດ້ ກະຈູກະອຳບາລະ. ປາກິນຫຍ້າເຮົາ ປາກິນຫຍ້າ ກະໃນໃຫ້ຈູນໂຕ. ເຈີລະບ່ອນຢ່າງໄກ ຊິໜວນນະ. ເອີຍ ເນົາໄປເຈີນອກແຕ່ດຳເລແກດ. ນຳຄະນາລີນີ້ ເອີ ນີ້ກະ 400,000 ວັນນີ້ເຮົາ. ລອງງວດນີ້ ງວດຮົ່ວ ເຢບາກີ ກະລີນີ້ ແຕກແຕກ ເຮັດຍາມແຊມເຮັດນະ ເຮັດໄປ ຄັນກະບູລເປດ ໂຫດຄັນງວດກະບູລເປດ ຈ້າງກໍເປດ ໄປແບຣະລະເປດໄດ້ ໄປຕຸໄປເມຍໝູນ້ອງກໍເປດ ຄືວ່າເປດໄໝ ຕາມໄໝໄປ ເມຍ ເມຍແກ ຄັນໂບລະກໍລະເປດໄດ້ ບາງທີພວກອັນດວຍມ່ວນໃຈ ຣອດ ເບິ່ງລະຕາອັງກິດ ຫາເບິ່ງ ນ້ອງກໍເຈີອາຈວຍຕອນເດ້ ບໍ່ ຂະໜາດເບິ່ງຊູໃຊ່ ນັ່ງຢູ່ເດ້ ເບິ່ງບໍ່ຊະ ດົງ ເອົາຟືນພີ່ນ້ອງ ພໍດີໃຫ້ມັນເປັນຖ່ານ. ມື້ນີ້ຊອຍຈຸຊອຍຈ້ຳຄືເກົ່າທຸກຄົນ. ເອົາຟືນໃຫ້ມັນເປັນຖ່ານ ກອງຟືນຫຼາຍໆໂລດ. ຊອຍຈຸພີ່ນ້ອງເອີຍ ເປີດຕາຕຽນນີ້ເນາະ ຄັນຢືການຕາອ່ອນເນາະ ມາຄຸມຢູ່ວ່າກະ. ສົດມັນໃນປືດເດີກະ ມາໃນປືດໂກນນີ້ ໃນດູທີ່ວ່າອັນຈານມັນມອດ ທຸກກົມ. ອີລູເຮັດເດ້ ຕ້ອງເລາະດູ ເພິ່ນວ່າລະປະມານເອີຍ ເຈິງລະໄອ້ບາກແບບລອງ ເປີດລະເພງເປຍໄປ ສັດໄອ້ອັນລະເອີແກ ອີກເມື່ອບລອງອັນນີ້ໄອ້ ທີ່ເດີມຄືໄທນີ້ຕະຫຼອດໄດ້ຈານະ. ເອີ ກໍຍັງເຈາະກິມາປືດໄດ້ພາຍໃຫ້ຈາເຕະນະ ເກຍຄລຶມກັນເລີຍຮະ ລະຕາຣີເຈີ ນັງໄກຣິຈາມຣິໄລ ບາງທີຕົ້ນໄດ້ອອກເດ້ ຕາຣີບໍ່ພຽງ ມັນນຳບໍ່ບາດເວີນເຕີ ບາດມອດຽວນ້ອງຮະ ນ້ອງດຽວນີ້ ຢາຫາຍແຕກ ມານເຈົ້າກັນນະ ໂອ້ ເຍົາກະອຽນຢູ່ດອກ ໂຕກະຕະຕິດອກນະເຍົາ ແຈ້ງອັນນີ້ ຢ່າລົບ ຂໍໂທດ ຂໍໂທດ ຂໍໂທດ. ຍັງພຽນີ້ ໂດນນ້ອງ ເກມີຢູ່ນະ ນຳຕົ້ມຢູ່ອາກີເພຍນະ ດວຍເພຍຈີນຢູ່ ອາລິດໄດ້ໃຫ້ຕົ້ມເພຍຮະ ເມີນກະນ້ອງດຽວກິນໄປ ໄປເຈີເພຍເຕີ ກໍເຈີເພຍນີ້ ຄັນໄປເບະຕໍ່ເຍອະຕິ. ໄປຊາເຮົານະຈັນນັ້ນແຫຼະ. ໃສ່ຈຸໃສ່ຈ້ຳພີ່ນ້ອງ ສຳລັບຜູ້ມັກນະແຊບ. ກໍຮອກໝໍ້ແຊບກວ່າໂຕບາງ ບາງຫຼວງບໍ່ຢາກຂົມປານໃດ ໂຕນີ້ຂົມຂະໜາດທຸກຄົນເລີຍ. ຍັງບໍ່ທໍ້. ມັນຂະໜາດ. ຕໍ່ມາເຊົ້ານີ້ບໍ່ເຂົ້າ. ເນົາ ເນົານະ. ດວງເອັດລວງອາກີເຕີ ລວງອາກີ ຕະງານວ່າງ ຕະງານເຈ ຕະງານວ່າງ ອະໂສກ ອະໂສກເຈ ເຢຕະໂສກເອດຕະກາລອງ. ນີ້ຄື ນີ້ຄືຊິວ່າ ຊວດ ນີ້ດອກ ນີ້ດອກ ດອກເລະ ບໍ່ຫັນເຢດ ດອກ ຄືເຢີ ດອກ ຄື ໂອ້ຍ ແຈ່ວພີ່ນ້ອງເອີຍ ແຈ່ວຂົມອຳລຳ ເບິ່ງ ລອງເບິ່ງແຈ່ວກ່ອນ. ຄັກຂະໜາດພີ່ນ້ອງເອີຍ ແຈ່ວຂົມອຳລຳ ເບິ່ງ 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 ອັນນີ້ເຮົາຊອຍພີ່ນ້ອງເອີຍ ຊອຍ ຊອຍຈ້ຳ ຊອຍຄຸຍແຫຼະນີ້ ປະມານເກືອບເຕັມຖ້ວຍ ລອງຊີ້ນຕິດໜັງກ່ອນ. ສຸດເລີຍ ຄ່ອຍເວົ້າເລີຍພີ່ນ້ອງເອີຍ ສຳລັບຄູບາງຄົນບໍ່ມັກຂົມ ຈ້ຳບໍ່ໄດ້ ຂົມອຳລຳອີ່ຫຼີ. ເບິ່ງອີກ ລອງອີກຈັກບາດ. ຄັນວ່າຂາຍນີ້ຄືຊິແພງຂະໜາດ ພີ່ນ້ອງເອີຍ. ເບິ່ງນະ ໂອ້ ໄວອີ່ຫຼີ. ແລ້ວກໍຊອຍໄວ້ໃຫ້ເຕັມຖ້ວຍ ມັນສອງມື ກະຮອກສອງໂຕມັນ. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າແລງ. ໂຕນີ້ນະ ຊອຍຈຸ ກະດູກກັບເຄື່ອງໃນ ແລະເຮົາຕົ້ມອົບໂພນ ຕົ້ມກະດູກອົບໂພນ. ໂຕນີ້ນະກິນກ່ອນ ບັດແລ້ວຊຸບໂຕນັ້ນນະກິນຕໍ່ອີກ. ເບິ່ງນະ ຖ້າອ້າຍຮຽງກ່ອນ ໃຫ້ເຈົ້າຖິ່ນເຈົ້າຖານ. ພໍ່ຫານກໍມັກເນາະ ກິນເຂົ້າເນາະ. ເອີຍ ມັກແຕ່ນ້ອຍແຫຼະ. ໂອ້ ພໍ່ຄືກໍມັກ ພໍ່ອ່ອນກໍມັກ ມັກໝົດ ຫຍັງກໍມັກ ຍົກເວັ້ນແຕ່ຜູ້ສາວສ່ຳນ້ອຍບໍ່ມັກເນາະ. ຄັກໄດ໋ນ້ອງເມຍລາວ ເສຍດາຍພໍ່ຄືໄດ້ເມຍກ່ອນ ຄັນບໍ່ເອົານ້ອງເມຍພໍ່ນັ້ນຄັກເດ້. ຍັງແຮງ ເສຍດາຍ ເສຍດາຍອ້າຍເອົາເມຍກ່ອນ. ເອົາແມພໍ່ຄື ກິນແມ. ລອງເບິ່ງ ເປັນຈັ່ງໃດ? ຄັນແຊບ ແຊບຊິຍິງອີກມື້ໜ້ານະ. ແຊບໆ ເລີຍ. ມາເດີ ມາເດີ ກິນເຂົ້າທຸກຄົນເດີ ກິນເຂົ້ານຳກັນ. ເບິ່ງ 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 ຂໍອະນຸຍາດຈ້ຳແຈ່ວກ່ອນ. ແນ່ເຕີບາດແກ້ມໃຫຍ່ຈ້າແກ. ແຊບ ແຊບ ແຊບ. ບວມເລີຍເດ້ ປາເຕີຍາ ຈຸລະມະນະບໍ່ແກ. ນັ້ນເນາະ ຕະໝໍ ບໍ່ມາໄດ້ ແມ່ນເດ້. ບໍ່ ເນົ່າບໍ່ ມັນປານຜົມໄດ້ແຕ່ຂະຫຍັນຕິ ໃຫ້ຕະດັງເລີຍ ໂດ ໂຍມຕະດັງ ບັງເລີຍ ບັງເລີຍ ແບະເງິນເດືອນເຕີມຊາວເອັນ ມີຄ່າສັບມັນເລີຍ ຄືແກລ້ງກັບບໍ່ມີ. ຈັງນີ້ ຈັງນີ້ ພໍຢູ່ຕະໝັກເບິ່ມ ພາຍພາຕະຮຽນ ເຈົ້າຍາມແມ່ມາຮຽນຢາງ ເພິ່ນໃຫ້ຮຽນຕະຫຼອດ. ແອມບັດນັ້ນ ນ້ຳບິນລິງ. ແຕ່ນະຕັງກະຫັນລົມ ແລ້ວເອົາຕະເບີດເລີຍໄປໂດນເຫຼົ່າຫາດາວຮະ ດາວມາຮຽງອະ ຕັບປາເດເບິ່ມ ນີ້ລະບັດນີ້ ເບິ່ມນະ ດົນຈານັງກະທຸ ບັກນອນ ຄືດົນຈານ ນຳໄປເລີຍຍັງ. ເອົາແກລກແລ້ວບໍ່ດີຢັບ ກໍບາບແຕ່ຈຸກະຕອຍຕະມາເອົາໄປ ລັງນາວໂຈເລີຍ ໂຈເລີຍ ເບິ່ນມະນະກະຕອນຊາຍໂຕຢູ່ບູ ໂອ້ ໄລ່ຕະລຸໄວກະ ຕະລຸບັດນີ້ ຕະລຸຊ່າງໂຮບຕະລຸເດ້ ເພື່ອແມ່ຊອຍລະ ຫາໝໍຈິນຊ່ວຍກູເດີ ເວົ້າພື້ນຕໍ່ຫົວເສືອພີ່ນ້ອງເອີຍ ຕອນຂຶ້ນມາຕອນບໍ່ເຫັນຍິງກະຮອກນະ ມັນຢູ່ຕິດກັບທາງເລີຍ ມາຈະວ່າຕາລຕິຣະນານີ້ ຫອມຕິຣະນາປືດນີ້ ນັ່ງກັນເອົາຢັບອາຢັບມັນຕະຫຼັບເຖິງວັດເລີຍ. ປີກາຍໄດ້ກິນເຕົ້າຂຸມເນາະ. ບຶມກາຕະນ້ອງຢູ່ຢອບຕະຫຼັບ ທີ່ນີ້ກໍມີ ເຮເລນາເວົ້າຢູ່ເດ້ ເລນາເຂົາກໍຊິຂຶ້ນມາທາງນີ້ ຕະກີ້ນະຢ້ານ ຕະກີ້ນະຢ້ານເຕົ້າຂຸມ ບັດດຽວນີ້ນະບໍ່ໄດ້ຢ້ານແລ້ວ ມີວິທີແລ້ວ ກໍບໍ່ຕາຍອີກ. ຕະກີ້ຢ້ານໄປຢຽບເນາະ. ແມ່ນ ຊ້ຳຢ້ານລະເບີດ. ພໍດີກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ ຫາເວລາພັກຜ່ອນກ່ອນ. ພໍດີພົດແລ້ວ ຕົ້ມກະດູກ ຕົ້ມອົບໂພນ ຂົມອຳລຳພີ່ນ້ອງ. ຜູ້ກະຮອກສອງໂຕ ດຽວຈັກໜ້ອຍເກັບໄວ້ ດຽວຈັ່ງໃດເກັບໄວ້ໃສ່ຖົງຢາງ. ຫາເວລາພັກຜ່ອນກ່ອນພີ່ນ້ອງເອີຍ ໃຫ້ເດືອນດັບປະມານບ່າຍ 1 ບ່າຍ 2 ແລ້ວກໍຊິອອກໄປການ. ກໍຄືມື້ນີ້ກໍຂໍ້ເສຍຄືໂມງພີ່ນ້ອງເອີຍ ຕ້ອງໄດ້ຊື້ໃໝ່. ກໍສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ ຢາມພີ່ຢາມນ້ອງ ຂໍໃຫ້ລ່ຳໃຫ້ລວຍ. ໄປພໍ້ກັນວິດີໂອໜ້າ ບາຍ.